ຕາຕຽງນີ້ລາວວ່າລາວຊິບໍ່ຢາກກ່ຽວນຳເລື່ອງໂຕນີ້ແລ້ວ. ເອື້ອຍກໍເຂົ້າໃຈຫັ້ນ ແຕ່ວ່າເອື້ອຍຫັ້ນບອກລາວວ່າເອື້ອຍຢາກບອກເຈົ້າກ່ອນ ເພາະວ່າບໍ່ຢາກໃຫ້ເຈົ້າຄິດວ່າເອື້ອຍຊິເຮັດຫຍັງຂ້າມໜ້າເຈົ້າ ແລ້ວເອື້ອຍຊິບອກ ເວົ້າໃຫ້ເຈົ້າຟັງກ່ອນນະ. ຕຽງກໍວ່າ ຕຽງບໍ່ຢາກກ່ຽວນຳແລ້ວ. ແລ້ວບາດນີ້ເອື້ອຍກໍບອກຕຽງວ່າເອື້ອຍນີ້ຊິໃຫ້ເຈົ້າເຮັດ ຕຽງກໍວ່າໂອເຄ ເອື້ອຍບໍ່ເປັນຫຍັງ. ແລ້ວເອື້ອຍກໍໂທໄປບອກສາວບຸນ ສາວບຸນ ບຸນຫຍັງ ບຸນບ້ານປ່າບໍ? ສາວບຸນບ້ານນາບໍ? ບຸນບ້ານນາ ໄປບອກບຸນແລ້ວ ເວົ້າໃຫ້ບຸນຟັງແລ້ວ ບຸນກໍຮູ້ແລ້ວ ບຸນກໍວ່າບຸນກໍຊິບໍ່ເຂົ້າໄປອີກຄືກັນ. ເອື້ອຍມີແຕ່ວ່າຢາກບອກໃຫ້ເຂົາເຈົ້າຮູ້ນຳກັນຫັ້ນນາ. ໂດຍ ໂດຍ. ຕຽງກັບບຸນຫັ້ນຮູ້ແລ້ວ ບໍ່ເປັນຫຍັງ ເຂົາເຈົ້າຮູ້ແລ້ວ. ເຂົາເຈົ້າມີແຕ່ວ່າຕາມໃຈເອື້ອຍ ເອື້ອຍຄິດວ່າເຮັດຈັ່ງໃດ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບ່າວໂອລິ. ມື້ນີ້ເຮົາໄດ້ຮັບສາຍຈາກຜູ້ໃຫຍ່ໃຈດີເພິ່ນພີ່ນ້ອງເນາະ ວ່າເພິ່ນຈັກຈັ່ງໃດລະພີ່ນ້ອງເນາະ. ເຮົາກໍຊິໄດ້ມາຄຸຍກັບເພິ່ນ ແລ້ວກໍຊິເປີດກ້ອງຄຸຍກັບເພິ່ນ ແລ້ວກໍຊິຂໍອະນຸຍາດເພິ່ນລົງຄລິບເລີຍເນາະ ໃຫ້ເພິ່ນອະທິບາຍສູ່ຟັງ. ແລ້ວກໍເພາະວ່າແຕ່ລະຢ່າງນະ ບ່າວໂອລິເຫັນ FC ຄອມເມັນວ່າຈັ່ງຊັ້ນຈັ່ງຊີ້ໃຫ້ບ່າວໂອລິ ແລ້ວກໍວ່າບ່າວໂອລິນີ້ເຂົ້າໄປຫຍຸ້ງວຸ່ນວາຍໂດຍທີ່ໄຮ້ເຫດໄຮ້ຜົນເນາະ. FC ດຣາມາກໍຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນອະທິບາຍເລີຍ ໃນເມື່ອບ່າວໂອລິອະທິບາຍແລ້ວ ບາງທ່ານເພິ່ນກໍບໍ່ເຂົ້າໃຈເຮົາ ເພິ່ນບໍ່ເຂົ້າໃຈເຮົາໄດ໋ພີ່ນ້ອງເອີຍເນາະ ວ່າເຮົາຈັ່ງຊັ້ນຈັ່ງຊີ້ອີກນະ. ເຮົາກໍຊິໃຫ້ຜູ້ເພິ່ນສຸດ ແລ້ວກໍຜູ້ເພິ່ນມີສິດຂາຍດິນຕອນນັ້ນ. ເນາະພີ່ນ້ອງເນາະ ໃຫ້ເພິ່ນຜູ້ມີສິດໃນດິນຕອນນັ້ນເປັນຜູ້ເວົ້າເອງເລີຍເນາະພີ່ນ້ອງເນາະ. ເພິ່ນມອບໃຫ້ເຮົາເຮັດຈັ່ງໃດຈັ່ງໃດ ເຮົາກໍບໍ່ໄດ້ມີສິດທີ່ໄປແບບວ່າຕັດສິນໃຈອີ່ຫຍັງນອກຈາກເພິ່ນພີ່ນ້ອງເນາະ. ໂອເຄພີ່ນ້ອງ ໄປພົບໄປພໍ້ກັນ. ຕ້ອງຂໍອະນຸຍາດເດີ ຄລິບນີ້ກໍໄດ້. ອ້າວ ສະບາຍດີເອື້ອຍ ສະບາຍດີ ສະບາຍດີເດ້. ອອກກ້ອງໄດ້ນີ້. ຖາມໂລດ ຊິຖາມຫຍັງຖາມໂລດ ຊິເວົ້າ ຊິບອກ ເພາະວ່າເຫັນຄອມເມັນບັກຫຼາຍຫັ້ນນະ. ເພາະວ່າອັນທາງ FC ເພິ່ນຫັ້ນນະເອື້ອຍ ເພິ່ນວ່າ ກໍຄືເຮົາເຂົ້າໄປເນາະ ເພິ່ນກໍຊິດຣາມາແດ່ໜ້ອຍໜຶ່ງຫັ້ນແຫຼະ ດຣາມາເລື່ອງວ່າເຮົາບໍ່ໄດ້ກ່ຽວຂ້ອງກັບທີ່ດິນ ເພິ່ນວ່າຫັ້ນນະ ຕ້ອງຖາມບ່າວຕຽງ ເພິ່ນວ່າຈັ່ງຊີ້ລະ. ຢາກໃຫ້ເອື້ອຍອະທິບາຍສູ່ FC ເພິ່ນຟັງແດ່ ບາງເທື່ອເພິ່ນບໍ່ເຂົ້າໃຈເຮົາຫັ້ນນະ. ອັນທີ່ຕຳອິດຕຳອໍຫັ້ນນະ ກໍຊິຂາຍນີ້ ເພາະວ່າບໍ່ມີຄົນຢູ່ເຮືອນແລ້ວ. ຄັນບໍ່ມີຄົນຢູ່ເຮືອນ ແລະຢູ່ດິນແລ້ວ ເຮົາຊິປະໄວ້ໃຫ້ມັນຮ້າງຊື່ໆ ມັນກໍເປັນໄປບໍ່ໄດ້. ຄັນຊິໃຫ້ນ້ອງແຕ້ກັບມາຢູ່ ແຕ້ມັນກໍບໍ່ຢາກມາຢູ່ ເພາະວ່າມັນກໍຊິມີເລື່ອງແດ່. ແລ້ວເອື້ອຍໄດ້ໂທໄປຖາມພໍ່ບ້ານວ່າ ເອື້ອຍນີ້ຢາກຂາຍ ຂາຍແລ້ວໄປຊື້ໃຫ້ເຂົາຢູ່ບ່ອນໃໝ່ ຄິດວ່າຢູ່ບ້ານເກົ່າເຂົາຫັ້ນແຫຼະ. ແລ້ວກະເວົ້າກັບແມ່ຜູ້ເພິ່ນປຸກເຮືອນ ເວົ້າກັນແລ້ວ ເວົ້າກັນເບິດແລ້ວນະ ຜູ້ໃຫຍ່ນະ ເບິດທຸກຄົນຕົກລົງຄືກັນວ່າຢາກຂາຍ ເພິ່ນຊິຂາຍ ຂາຍແລ້ວບາດນີ້ ເອື້ອຍນະໂທໄປຫາບ່າວຕຽງ ໂທໄປຫາບ່າວຕຽງ ກໍບອກບ່າວຕຽງກ່ອນ ກ່ອນເອື້ອຍຊິບອກເຈົ້າເຂົ້າໄປເຮັດວຽກໃຫ້ເອື້ອຍນີ້ ເອື້ອຍບອກບ່າວຕຽງກ່ອນແລ້ວ. ລະຕຽງລາວວ່າລາວນີ້ ຕຽງນີ້ເປັນນ້ອງຮັກ ລະຕຽງນີ້ລາວວ່າລາວຊິບໍ່ຢາກກ່ຽວນຳເລື່ອງໂຕນີ້ແລ້ວ. ເອື້ອຍກໍເຂົ້າໃຈຫັ້ນ ແຕ່ວ່າເອື້ອຍຫັ້ນບອກລາວວ່າເອື້ອຍຢາກບອກເຈົ້າກ່ອນ ເພາະວ່າບໍ່ຢາກໃຫ້ເຈົ້າຄິດວ່າເອື້ອຍຊິເຮັດຫຍັງຂ້າມໜ້າເຈົ້າ ແລ້ວເອື້ອຍຊິບອກ ເວົ້າໃຫ້ເຈົ້າຟັງກ່ອນນະ. ຕຽງກໍວ່າ ຕຽງບໍ່ຢາກກ່ຽວນຳແລ້ວ. ແລ້ວບາດນີ້ເອື້ອຍກໍບອກຕຽງວ່າເອື້ອຍນີ້ຊິໃຫ້ເຈົ້າເຮັດ ຕຽງກໍວ່າໂອເຄ ເອື້ອຍບໍ່ເປັນຫຍັງ. ແລ້ວເອື້ອຍກໍໂທໄປບອກສາວບຸນ ສາວບຸນ ບຸນຫຍັງ ບຸນບ້ານປ່າບໍ? ສາວບຸນບ້ານນາບໍ? ບຸນບ້ານນາ ໄປບອກບຸນແລ້ວ ເວົ້າໃຫ້ບຸນຟັງແລ້ວ ບຸນກໍຮູ້ແລ້ວ ບຸນກໍວ່າບຸນກໍຊິບໍ່ເຂົ້າໄປອີກຄືກັນ. ເອື້ອຍມີແຕ່ວ່າຢາກບອກໃຫ້ເຂົາເຈົ້າຮູ້ນຳກັນຫັ້ນນະ. ໂດຍ ໂດຍ. ຕຽງກັບບຸນຫັ້ນຮູ້ແລ້ວ ບໍ່ເປັນຫຍັງ ເຂົາເຈົ້າຮູ້ແລ້ວ ເຂົາເຈົ້າມີແຕ່ວ່າຕາມໃຈເອື້ອຍ ເອື້ອຍຄິດວ່າເຮັດຈັ່ງໃດດີກໍເຮັດໂລດ ຕາມໃຈ. ໂດຍ ໂດຍເອື້ອຍ. ຕຽງນີ້ຊິບໍ່ຢາກຫຍຸ້ງແລ້ວ ແລະບຸນກໍຊິບໍ່ຢາກຫຍຸ້ງແລ້ວ ແລະເອື້ອຍຈັ່ງໄດ້ໃຊ້ເຈົ້າ. ບໍ່ແມ່ນວ່າເອື້ອຍຊິວ່າ ໃຫ້ເຈົ້າໄປເຮັດກ່ອນ ໃຫ້ເຈົ້າໄປເຮັດ ແລ້ວກໍບໍ່ໄດ້ບອກຕຽງ ບໍ່ໄດ້ບອກບຸນ. ເຮົາບອກເຂົາເຈົ້າເບິດແລ້ວ ບໍ່ແມ່ນ ເຮົາກໍເປັນຜູ້ໃຫຍ່ຜູ້ໜຶ່ງຄືກັນ. ເວົ້າງ່າຍໆ ເຮົາບໍ່ໄດ້ຂາບເຂົາເຈົ້າເນາະ. ບໍ່ ເຮົາບອກເຂົາເຈົ້າກ່ອນ ເຈົ້າຮູ້ຊັບ. ເອື້ອຍແຮ່ງເວົ້ານຳຕຽງກ່ອນ ເອື້ອຍເວົ້ານຳເຈົ້າຊ້ຳ. ໂດຍ ໂດຍ ກໍຢາກໃຫ້ FC ເພິ່ນເຂົ້າໃຈນຳກັນຫັ້ນນະ ເພາະວ່າເພິ່ນວ່າເຮົາເຂົ້າໄປໂດຍທີ່ວ່າບໍ່ໄດ້ຮັບມອບໝາຍອີ່ຫຍັງ ວ່າເຮົາຂ້າມເຮົາກາຍຊຸມທີມງານເຂົາອ້າຍຕຽງ ບໍ່ແມ່ນ ເຮົາກໍຮັບຮູ້ແລ້ວເນາະ. ບໍ່ແມ່ນ ບໍ່ແມ່ນ ຕຽງກັບບຸນຫັ້ນຮູ້ແລ້ວ ແລ້ວພໍ່ບ້ານຫັ້ນກໍຮູ້ ເພາະວ່າເອື້ອຍນີ້ຊິໂທໄປຫາພໍ່ບ້ານກ່ອນໝູ່ ໂທໄປເວົ້ານຳພໍ່ບ້ານກ່ອນ ວ່າໄປປຶກສານຳເພິ່ນວ່າຊິເຮັດຈັ່ງໃດ ແລ້ວເອື້ອຍຢາກຂາຍດິນ ຈັ່ງຊັ້ນຈັ່ງຊີ້ ເພິ່ນກໍເລີຍໃຫ້ຄຳປຶກສາ ແລ້ວເພິ່ນກໍວ່າເພິ່ນກໍເຫັນດີນຳ ຄັນແມ່ນວ່າເຮົາຂາຍໂຕນີ້ ແລ້ວເຮົາໄປຊື້ໃຫ້ເຂົາໃໝ່ ແລ້ວເຮົາເຮັດໃຫ້ເຂົາໃໝ່ ແລ້ວເພິ່ນເຫັນດີນຳ. ຄັນແມ່ນວ່າເຮົາຂາຍ ແລ້ວເຮົາເອົາເງິນມາໄວ້ ຫຼືວ່າເຮົາເອົາເງິນນີ້ໄປ ເພິ່ນຊິບໍ່ເຫັນດີນຳ. ແຕ່ເຮົາກໍບໍ່ເຮັດຈັ່ງຊັ້ນຄືເກົ່າ ເພາະວ່າເຮົາເປັນຫ່ວງເດັກນ້ອຍ ເຮົາຢາກໃຫ້ເຂົາມີບ່ອນຢູ່ ຄັນເຂົາ ມື້ໃດເຂົາບໍ່ມີບ່ອນໄປ ແລ້ວເຂົາຊິມີບ່ອນຢູ່ຫັ້ນນະ. ໂດຍ ໂດຍ. ແລະຄິດວ່າຊິຊື້ຢູ່ບ້ານເກົ່າເຂົາຫັ້ນແຫຼະ ຫັ້ນ ແຕ່ວ່າເອື້ອຍນີ້ຊິບໍ່ຄິດ ເອື້ອຍນີ້ຊິບໍ່ຢາກຊື້ຢູ່ເຮືອນເກົ່າເຂົາເຈົ້າ ຄິດວ່າບໍ່ຢາກຊື້ຢູ່ຫັ້ນ ເພາະວ່າອ້າຍຂອງແຕ່ກໍຍັງຢູ່ຫັ້ນຫັ້ນນະ. ແຕ່ກໍຢ້ານ ມັນຄ່ອນຂ້າງຈະແຄບກວ່າໜ້ອຍໜຶ່ງເນາະເອື້ອຍ ພ້ອມ. ແມ່ນ ແລ້ວມັນກໍແຄບອີກ ມັນແຄບ ແລ້ວກໍອ້າຍຂອງແຕ່ກໍຍັງຢູ່ຫັ້ນ ແລ້ວບໍ່ຢາກໃຫ້ເປັນຄືເກົ່າ ເພາະວ່າຕັ້ງແຕ່ກີ້ກໍອ້າຍແຕ່ໄລ່ແຕ່ໜີ ຈັ່ງໄດ້ອອກໜີ ຈັ່ງໄດ້ມາຊື້ດິນໂຕນີ້. ໂດຍ ແລ້ວບໍ່ຢາກໃຫ້ມັນເປັນຄືເກົ່າອີກ. ເວົ້າງ່າຍໆ ພໍເຂົ້າໃຈແລ້ວ ບາດນີ້ກໍຢາກໃຫ້ FC ເຂົ້າໃຈນຳວ່າ ທີ່ຜູ້ໃຫຍ່ເພິ່ນຊິຂາຍນີ້ ກໍບໍ່ແມ່ນວ່າຂາຍເພື່ອເອົາເງິນຄືນໄປເຮັດແນວອື່ນ ຂາຍເພື່ອເອົາເງິນນະໄປຊື້ບ່ອນໃໝ່ ໃຫ້ນ້ອງໆເຂົາເຈົ້ານະໄດ້ຢູ່ບ່ອນໃໝ່. ແມ່ນ ແມ່ນ ແລ້ວກະ ຄັນແມ່ນວ່າເດັກນ້ອຍສອງຄົນທີ່ວ່າເຂົາໄປຮຽນໜັງສືຢູ່ເມືອງໄທ ຕິດກັບມິກຫັ້ນ ຄັນກັບມາແລ້ວບໍ່ມີບ່ອນຢູ່ ເຂົາກໍຊິໄດ້ມີບ່ອນຢູ່ ເຂົາກໍມາຢູ່ຫັ້ນໄດ້. ແລ້ວກໍຄັນແມ່ນວ່າຕຸກບໍ່ມີບ່ອນໄປ ຢູ່ໃນອະນາຄົດ ຕຸກກໍມາຢູ່ໄດ້ ແຕ່ເອື້ອຍນີ້ຊິບໍ່ເອົາຊື່ຕຸກໃສ່. ໂດຍ ໂດຍ ມີແຕ່ວ່າ ແລ້ວກໍ ຈຸດປະສົງກໍຄືໄວ້ໃຫ້ນ້ອງໆທັງສາມສີ່ຄົນເຂົາເຈົ້ານີ້ນະ ເວລາເຂົາບໍ່ມີບ່ອນໄປ ພໍໄດ້ມີຫວ່າງຊົນເນາະເອື້ອຍ. ແມ່ນ ຄືເກົ່າ ຄືເກົ່າ ມີແຕ່ວ່າເຮົາຍ້າຍບ່ອນທີ່ຊື່ໆ. ໂດຍ ໂດຍ. ຄັນແຕ່ວ່າຄືເກົ່າເບິດຫັ້ນແຫຼະ ຄັນແຕ່ວ່າຄັນຊິໃຫ້ໃສ່ຊື່ແຕ່ຄົນດຽວນີ້ກໍບໍ່ໃສ່ຊື່ແຕ່ຄົນດຽວອີກ. ແລ້ວບັດຂາຍດິນໄດ້ ເຮົາຄ່ອຍຫາລືກັນບັດນີ້ເນາະເອື້ອຍເນາະ ອີກທີໜຶ່ງ. ແມ່ນ ແມ່ນ ຄືເອື້ອຍເວົ້າຫັ້ນນະ ໃຈເຢັນໆ ຄັນແມ່ນວ່າເພິ່ນຂາຍດິນແລ້ວ ເພາະວ່າພໍ່ບ້ານເພິ່ນຫັ້ນ ເພິ່ນຊິຂາຍ ເພິ່ນຊິຖາມໃຫ້ ເພາະວ່າເອື້ອຍຢາກຖາມເພິ່ນກ່ອນ ເພາະວ່າເອື້ອຍນີ້ຊິບໍ່ຢາກ ແບບວ່າບໍ່ຢາກໄປຂາຍໃຫ້ຄົນສຸ່ມສີ່ສຸ່ມຫ້າຫັ້ນນະ. ບໍ່ ຄົນ ຢາກໃຫ້ເພິ່ນຫາຄົນມາຢູ່ບ້ານເພິ່ນ ໂດຍ ຫັ້ນນະ. ຄົນບໍ່ຮູ້ຈັກເຮົາກໍບໍ່ຢາກຂາຍໃຫ້ຊົ່ວທີບເນາະ. ແມ່ນ ແມ່ນ ກໍເລີຍຢາກໃຫ້ເພິ່ນຫັ້ນຂາຍ ລອງຂາຍໃຫ້ເບິ່ງກ່ອນຫັ້ນນະ. ໃຫ້ລູກໃຫ້ຫຼານເພິ່ນບໍ່ ຫຼືວ່າຈັ່ງໃດເນາະ? ເຮົາເຂົ້າໄປຫາເພິ່ນບໍ່ເຫັນ ຖ້າເພິ່ນຈົນບ່າຍໂມງກໍບໍ່ເຫັນ ທ່ຽງໄປປາຍ ເອີ ເພິ່ນຄາວຽກຫຼາຍ ແຕ່ລະມື້ເພິ່ນກໍໄປວຽກຂອງເພິ່ນຄືກັນ ແຕ່ວ່າ ຮູ້ຍິນວ່າເພິ່ນກໍບອກເອື້ອຍຢູ່ວ່າເພິ່ນຊິຖາມຫຼານເພິ່ນທີ່ວ່າຢູ່ໄທ ວ່າຊິຊື້ໄວ້ບໍ່. ເອື້ອຍຄິດວ່າຊິແມ່ນຫຼານເພິ່ນຫັ້ນແຫຼະຊິຊື້ໄວ້. ເອື້ອຍໄດ້ຄຸຍກັບນ້ອງແຕແລ້ວບໍ່? ໄດ້ຖາມນ້ອງແຕຢູ່ບໍ່ວ່າໃຜຊື້? ບໍ່. ບໍ່ໄດ້ຄຸຍ ເພາະວ່າຫາກໍມາຮອດ ຫາກໍມາຮອດເຮືອນຢູ່ນີ້ ເອື້ອຍຢູ່ຍີ່ປຸ່ນ. ໂດຍ ຫາກໍມາຮອດ ບໍ່ມີສັນຍານເບິດມື້ ຫາກໍມາຮອດເຮືອນ. ໂດຍ ກໍຄືເປັນອັນນັ້ນ ແລ້ວເຮົາຊິໂທຖາມນ້ອງແຕອີກເທື່ອໜຶ່ງວ່າຂາຍໄດ້ແບບລະບໍ່? ເຮົາຍັງບໍ່ໄດ້ຮູ້ໄດ້ເລື່ອງນີ້ ເພາະວ່າເຮົາກໍຫານາຍບ້ານເພິ່ນບໍ່ເຫັນ ແລ້ວເຮົາກໍເລີຍບໍ່ໄດ້ຖາມ. ເຮົາຖ້າເພິ່ນດົນເຕີບແລ້ວເຮົາກໍອອກມາ ເພາະວ່າເພິ່ນໄປແຕ່ລະມື້ ຄັນເຮົາບໍ່ນັດເພິ່ນກ່ອນນະ ມັນບໍ່ຄ່ອຍເຫັນເພິ່ນດອກ. ເພິ່ນເປັນນາຍບ້ານຫຼາຍໆວຽກ ຈັກອັນໃດວຽກບ້ານການເມືອງເນາະ. ແມ່ນ ແລ້ວກໍບໍ່ໃຈຮ້ອນອີກ ໃຫ້ໃຈເຢັນໆ. ຄັນເພິ່ນຫາຄົນໄດ້ ແລ້ວເພິ່ນມີຄົນຊື້ ເຮົາກໍຊື້ ໂອ້ ເຮົາກໍຂາຍ ຂາຍແລ້ວເຮົາກໍຈັ່ງມາເວົ້າກັນໃໝ່ ເພາະວ່າເອື້ອຍຍັງຊິເວົ້າກັບແມ່ຜູ້ເພິ່ນປຸກເຮືອນຫັ້ນໃໝ່ວ່າ ໂອເຄ ເຮົາຊິເຮັດຈັ່ງໃດ. ໂດຍ ບາດນີ້ເຮົາມີເງິນມາແລ້ວ ແຕ່ເງິນນີ້ເອື້ອຍຊິບໍ່ແມ່ນວ່າຊິໃຫ້ເຈົ້າສົ່ງມາໃຫ້ ໃຫ້ເຈົ້າຖືໄວ້ຫັ້ນ ເພາະວ່າເຈົ້າຊິໄດ້ໄປຊື້ດິນໃຫ້ອີກ. ເວົ້າງ່າຍໆ ເງິນລະ ສົມມຸດວ່າຂາຍໄດ້ເນາະ ແລ້ວເຮົາຈັ່ງຫາລືອີກເທື່ອໜຶ່ງວ່າຊິເອົາແບບໃດກັບເງິນໂຕນັ້ນ ແລ້ວຊິໄປຊື້ຢູ່ໃສ ແລ້ວກໍຫາລືກັນເບິ່ງວ່າໂຕໃດເໝາະສົມເນາະເອື້ອຍເນາະ. ແມ່ນ ແມ່ນ ແລ້ວກໍບໍ່ຢາກໃຫ້ FC ຫັ້ນແບບວ່າຮ້າຍເຈົ້າຫຼາຍ ວ່າເຈົ້ານີ້ບໍ່ມີສ່ວນກ່ຽວ ມີແຕ່ໄປຫາຈົວມາ ມັນບໍ່ແມ່ນຈັ່ງຊັ້ນ. ເອື້ອຍນີ້ສັ່ງໃຫ້ເຂົາໄປ ເອື້ອຍນີ້ໃຊ້ໃຫ້ເຂົາໄປແລ່ນວຽກໃຫ້. ໂດຍ ໂດຍ ກະມີ FC ເພິ່ນບໍ່ເຂົ້າໃຈຫັ້ນລະ ສ່ວນບໍ່ຫຼາຍປານໃດເພິ່ນບໍ່ເຂົ້າໃຈ ບາງເທື່ອເພິ່ນກະກຳລັງເບິ່ງເນາະ ເພິ່ນກະອາດຈະບໍ່ເຂົ້າໃຈເຮົາ ກະຢ່າເພິ່ນ. ແມ່ນ ແມ່ນ ກະແນມວ່າເຮົາເຂົ້າໃຈເລື່ອງລາວຂອງບໍລິບົດມັນແລ້ວກະໂອເຄແລ້ວເອື້ອຍ ສ່ຳນີ້. ແລ້ວກໍບໍ່ຢາກໃຫ້ເຂົາໄປຫາເຂົາເຈົ້າຫັ້ນນະ ກໍຄືເອື້ອຍເວົ້າຫັ້ນນະ ບໍ່ຕ້ອງເຂົ້າໄປວົນເຂົາເຈົ້າ ບໍ່ຕ້ອງເຂົ້າໄປຫາເຂົາເຈົ້າ ເພາະວ່າເຮົາກໍບໍ່ໄດ້ກ່ຽວນຳເຂົາເຈົ້າຫັ້ນນະ. ໂດຍ ເພາະວ່າເຮົາບໍ່ໄດ້ ເຂົາເຈົ້າ ບໍ່ໄດ້ກ່ຽວກັບຈຸອັນທີມນັ້ນແລ້ວເດ້ເນາະ ທາງດ້ານນ້ອງຕຸກ ແມ່ນ ເຮົາບໍ່ໄດ້ກ່ຽວ ເພິ່ນ ເຮົາບໍ່ໄດ້ກ່ຽວຂ້ອງກັບເພິ່ນວ່າຊັ້ນຊະ. ແມ່ນ ເຮົາບໍ່ໄດ້ກ່ຽວກັບເພິ່ນແຫຼະ ໃຫ້ເພິ່ນ ແບບວ່າເຮົາບໍ່ເຂົ້າໄປຫາເພິ່ນກໍໄດ້ ເພາະວ່າເຮົາກໍບໍ່ໄດ້ມີວຽກນຳເພິ່ນແລ້ວ. ເຮົາບໍ່ໄດ້ເຂົ້າໄປຕັ້ງແຕ່ດົນໆແລ້ວລະ. ບໍ່ຕ້ອງເຂົ້າໄປ ແລ້ວກໍເຮົາກໍບໍ່ຢາກໃຫ້ ຄັນຢາກລົງຮູບຕຸກ ລົງຮູບຕຸກໄດ້ ແຕ່ບໍ່ໃຫ້ລົງຮູບຜົວລາວ ແມ່ລາວ ພໍ່ລາວ ຈັ່ງຊັ້ນ. ເພາະວ່າລາວ ບໍ່ຢາກໃຫ້ ລາວບໍ່ມີກ່ຽວຂ້ອງເນາະ. ລາວບໍ່ມີກ່ຽວຂ້ອງ ແລ້ວລາວກໍ ເຮົາລົງຫຼາຍ FC ກໍດ່າເຂົາເຈົ້າຫຼາຍ ມັນກໍບໍ່ແຟຄືກັນຫັ້ນນະ. ໂດຍ ໂດຍ ໂດຍ. ແລ້ວກໍເອື້ອຍກໍຢາກໃຫ້ ຄືເອື້ອຍບອກມື້ນັ້ນແຫຼະ ໄປອັດຮົ້ວເບິ່ງ ເພາະວ່າຄັນບໍ່ມີຄົນຢູ່ລະ ເຮົາກໍບາງເທື່ອຄົນໄປລັກເອົາປ່ອງອ້ຽມບໍ ໄປລັກເອົາຜັກຕູບໍ ມັນແຮ່ງຊິຫຍຸ້ງຫັ້ນນະ. ໂດຍ ກໍຄືຕອນມື້ນັ້ນເນາະ ອັນທາງ FC ຄັນບໍ່ເຂົ້າໃຈກໍທາງເອື້ອຍຈູລີນີ້ແຫຼະ ເພິ່ນບອກໃຫ້ໄປອັດຮົ້ວໄວ້ ຢ້ານແບບວ່າງົວຄວາຍບໍ ຈັ່ງຊັ້ນນະ ມັນລ່ວງໂພດ ແລ້ວເລີຍເອື້ອຍເພິ່ນໃຫ້ໄປອັດໄວ້ ຊຳເຮົາຂາຍໄດ້ເນາະເອື້ອຍເນາະ. ແມ່ນ ໃຫ້ໄປອັດໄວ້ຊຳຂາຍໄດ້ ເພາະວ່າເຮົາບໍ່ຮູ້ເດ້ ບໍ່ມີຄົນຢູ່ເຮືອນລະ ບາງເທື່ອມີຄົນໄປເອົາຜັກຕູບໍ ໄປເອົາປ່ອງອ້ຽມບໍ ແມ່ນຫຍັງລະ ມັນແຮ່ງຊິຂາຍຍາກ. ໂດຍ ໂດຍ. ເພາະວ່າບໍ່ມີຄົນຢູ່ລະເດ້ ຄັນແມ່ນວ່າຕຸກຍັງຢູ່ຫັ້ນ ເຮົາກໍຊິບໍ່ໄດ້ຂາຍ ແຕ່ຕຸກ ແຕ່ວ່າຕຸກບໍ່ຢູ່ແລ້ວ ເຮົາກໍຈຳເປັນໄດ້ຂາຍ ມັນບໍ່ມີຄົນຢູ່ເດ້. ໂດຍ ລາວບໍ່ເລືອກທີ່ຈະຢູ່ໃນຫັ້ນວ່າຊັ້ນຊະ ລາວຕັດສິນໃຈໄດ້ແລ້ວກໍແລ້ວແຕ່ລາວ ໂຕນັ້ນ ມັນຈົບໄປແລ້ວ ໂຕນັ້ນເນາະ. ແມ່ນ ມັນຈົບໄປແລ້ວ ບາງເທື່ອເຂົາເຈົ້າກໍໂອເຄແລ້ວ ເຂົາເຈົ້າຢູ່ຫັ້ນ ເຂົາເຈົ້າກໍອົບອຸ່ນດີ ຢູ່ຄອບຄົວເຂົາເຈົ້າຫັ້ນນະ ມັນກໍບໍ່ມີດຣາມາ ເຮົາກໍບໍ່ເຂົ້າໄປວົນ ຖືວ່າ ນຳເຂົາເຈົ້າ ບໍ່ໄປຖາມຫັ້ນຖາມນີ້. ໂດຍ ຖືວ່າທີ່ເອື້ອຍກັບຜູ້ໃຫຍ່ທີ່ສ້າງໃຫ້ນີ້ ແບບວ່າສ້າງໃຫ້ເປັນມູນມັງມໍລະດົກນ້ອງໆເລີຍນະ ແບບວ່າບໍ່ໃຫ້ເປັນຊື່ໃຜ ແຕ່ວ່າຜູ້ໃດເດືອດຮ້ອນລະ ບໍ່ມີບ່ອນຢູ່ບ່ອນເຊົາລະ ໃຫ້ມາຢູ່ຫັ້ນເນາະ. ແມ່ນ ແມ່ນ ບໍ່ໃຫ້ໃຜຂາຍອີກ ແຕ່ກໍບໍ່ມີສິດ ແລ້ວກໍນ້ອງກໍບໍ່ມີສິດອີກ ມີແຕ່ວ່າໃຫ້ຢູ່ ບໍ່ໃຫ້ຂາຍ. ໃຫ້ຢູ່ເທົ່າຊົ່ວຊີວິດວ່າຊັ້ນຊະເນາະເອື້ອຍເນາະ. ແມ່ນ ແມ່ນ. ໂດຍ ໂດຍ. ແມ່ນ ບາດເຮົາໄດ້ເງິນມາແລ້ວ ເຮົາຈັ່ງຊິປຶກສາກັນໃໝ່ວ່າເຮົາຊິຊື້ດິນຢູ່ໃສ. ເອື້ອຍຄິດວ່າຢູ່ບ້ານຫັ້ນແຫຼະ ຫັ້ນ ແຕ່ວ່າຊິເບິ່ງດິນອີກ. ໂດຍ ໂດຍ ມີແຕ່ວ່າແລ້ວຈັ່ງວ່າກັນອີກເທື່ອໜຶ່ງເລີຍເນາະ ມີແຕ່ວ່າໃຫ້ FC ເຂົ້າໃຈໄວ້ໃນນີ້ ດຽວເຮົາຊິພົວພັນເບິ່ງນ້ອງແຕກ່ອນວ່າໃຜຊື້ກັນແທ້ຫັ້ນນະ ເພາະວ່າເຮົາກໍເຫັນໃນຄລິບຜ່ານໆຊື່ເນາະ ເຮົາບໍ່ທັນໄດ້ເບິ່ງຊ້ຳ. ແມ່ນ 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 ເພາະວ່າເອື້ອຍກໍບໍ່ໄດ້ເວົ້ານຳພໍ່ບ້ານເພິ່ນ ເພິ່ນກໍຄ້າ ແລ້ວກໍເອື້ອຍກໍກຳລັງພາລູກສາວມາທ່ຽວ. ມັນບໍ່ມີ ກໍຄ້າຄືກັນຫັ້ນນະ. ບໍ່ມີສັນຍານບໍ່ເອື້ອຍ? ມີຢູ່ ຄັນມາເຮືອນນີ້ມີຢູ່ ຫັ້ນ ແຕ່ວ່າຄັນອອກທ່ຽວໄປຫັ້ນໄປນີ້ລະບໍ່ມີ. ເປັນ ຫັ້ນ ກໍເບິ່ງຄລິບຢູ່. ໂດຍ ເປັນວາຍຟາຍບໍ່ຈັກເນາະ? ວາຍຟາຍ ບໍ່ມີວາຍຟາຍ ຫັ້ນ ເບິ່ງຄລິບຢູ່ ເບິ່ງຄລິບປ້າວອນຢູ່ ເຮືອນປ້າວອນໃກ້ຊິແລ້ວແລ້ວເດ້. ໃກ້ແລ້ວ ມື້ອື່ນພຸ້ນລະເຮົາຈັ່ງຊິເຂົ້າໄປເຈາະ ມື້ນີ້ເຮົາບໍ່ໄດ້ເຂົ້າໄປ ຊິໃຫ້ເພິ່ນເຮັດແທ່ນ ເຮັດແທ່ນອັນວາງດັງໄຟກ່ອນ ໄປພ້ອມ. ເພິ່ນເຮັດແລ້ວແລ້ວຕິມື້ນີ້? ຍັງດອກ ເພາະວ່າເຮົາໃຫ້ເຂົາເທຢູ່ນອກແລ້ວຈັ່ງເອົາເຂົ້າໄປປະ ປະແລ້ວມັນຈັ່ງໂບກ ມັນຈັ່ງເຮັດງ່າຍເດ້ ໃຫ້ເຂົາໃສ່ເຫຼັກຢູ່ນອກ ມັນແຂງຄັກໆ ກໍໃຫ້ເຂົາໄປວາງ ມັນກໍງ່າຍ. ຊິງາມຢູ່ດອກ. ເທບ່ອນກັນເປື້ອນຫັ້ນ ໃຫ້ເອົາກາຍອັນຄັນໄດຫັ້ນໜ້ອຍໜຶ່ງ ກາຍອອກມາຈາກຄັນໄດຫັ້ນໜ້ອຍໜຶ່ງ. ກາຍບ່ອນໂຕທີ່ເທເກົ່ານະບໍ່ເອື້ອຍ? ແມ່ນ. ມີແຕ່ວ່າໄປແທກອອກທາງຫັ້ນ ແລ້ວກໍທາງຫັ້ນເປັນແບບເລີຍເນາະ. ເອີ ເຫັນບໍ່ ບ່ອນຄັນໄດຫັ້ນນະ? ໂດຍ. ໃຫ້ເອົາອອກມາຈາກຫັ້ນອີກໜ້ອຍໜຶ່ງ. ໂດຍ ໂດຍ. ບໍ່ໃຫ້ມັນຊື່ກັບຄັນໄດຫຼາຍ ໃຫ້ມັນເອົາອອກອີກໜ້ອຍໜຶ່ງ. ໂດຍ ມັນຈະງາມ. ໂດຍ ໂດຍ ເຂົ້າໃຈແລ້ວເອື້ອຍ ເຂົາໃຫ້ນາຍລາວເຮັດເປັນຢູ່ດອກ. ເອີ ເຂົາເຈົ້າເຮັດດີຢູ່ ເຮືອນເຂົາເຈົ້າ ເຂົາເຈົ້າເຮັດກໍງາມໆ. ແບບວ່າເຂົາເຈົ້າເອົາໃຈໃສ່ຫັ້ນນະ ເອົາໃຈໃສ່ລະ ເຮົາບອກແນວໃດເຂົາກໍເຮັດແນວນັ້ນ. ແມ່ນ ແມ່ນ. ເຮືອນນະ ແມ່ນ ເປັນ ໂດຍ ເຮົາອອກແບບບາດດຽວບໍ່ໄດ້ດອກ ເຮົາຕ້ອງຄ່ອຍເບິ່ງເຮັດໄປເລື້ອຍໆຫັ້ນແຫຼະ ມັນກໍງາມໄປເລື້ອຍໆ. ເອີ ເອີ. ບໍ່ແມ່ນ ຕີໄປເຮັດໄປ. ໂດຍ ກໍບໍ່ແມ່ນຊ່າງມືອາຊີບເດ້ເຂົາກໍ. ເອີ ຫັ້ນເຂົາເຈົ້າກໍເຮັດງາມເດ້ລະ ເຂົາເຈົ້າກໍເຮັດດີເດ້ລະ. ງາມ ເຂົາເຮັດກໍຄ່ອຍໆເຮັດໄປ ຄ່ອຍເຮັດຄ່ອຍແກ້ໄປ ມັນລະອຽດ. ງາມ. ໂດຍ ໂດຍ. ໂອເຄ ໂອລີ ເອົາຈັ່ງຊັ້ນແຫຼະ ມີແຕ່ວ່າ ອັນ ຄັນໄດ້ເວົ້ານຳພໍ່ບ້ານເພິ່ນກໍມີແຕ່ຖາມເພິ່ນແຫຼະວ່າໄດ້ຂາຍແລ້ວບໍ່ ຄັນໄດ້ຂາຍແລ້ວກໍ ເຮົາບໍ່ ແບບວ່າບໍ່ in a hurry ກໍໄດ້ ເຂົາເຈົ້າມີເງິນຍາມໃດເຂົາເຈົ້າຈັ່ງສົ່ງມາ ຈັ່ງເຮັດໜັງສືມາຫຍັງກໍອັນນີ້ ເຮົາໃຈເຢັນໆ ເຮົາບໍ່ຫານກະ rush ມັນກໍໄດ້ດອກ. ມີແຕ່ວ່າຖ້າສົມມຸດວ່າມີຜູ້ຊື້ເນາະ ເພິ່ນຫາຜູ້ຊື້ໄດ້ ຫຼືວ່າລູກເຕົ້າເພິ່ນຊິຊື້ ກໍມີແຕ່ວ່າໃຫ້ເພິ່ນນັດມາ ຄັນເພິ່ນພ້ອມຍາມໃດກໍເຮົາຈັ່ງພ້ອມຍາມນັ້ນກໍໄດ້ ເຮົາໃຈເຢັນໄວ້ ແມ່ນບໍ່ເອື້ອຍ? ແມ່ນ ແມ່ນ ລະຄັນເພິ່ນມີເວລາກໍໃຫ້ເພິ່ນໄປ ອັນ ສ່ອງເບິ່ງແດ່ເຮືອນຫັ້ນ ຢ້ານເຂົາມາລັກຫັ້ນລັກນີ້ຫັ້ນນະ ເອື້ອຍຢ້ານແນວດຽວຫັ້ນແຫຼະ. ໂດຍ ໂດຍ. ກໍບໍ່ແມ່ນວ່າເຂົາເຈົ້າດອກ ມີແຕ່ວ່າແບບ ເອີ ລາງເທື່ອຄົນຍ່າງກາຍໄປມາແມ່ນຫຍັງຫັ້ນນະ ໄດ້ເຫັນວ່າເຮືອນບໍ່ມີຄົນຢູ່ຫັ້ນນະ. ໂດຍ ໂດຍ ຢ້ານແບບວ່າຄົນອື່ນພຸ້ນນະ ຄົນແບບວ່າຕາມທາງເນາະ ເວົ້າບໍ່ໄດ້ເດ້. ແມ່ນ ຄົນຕາມທາງ ສູບຢາມ້າພັດຫຼາຍຊ່ຳສະໄໝນີ້. ຈັ່ງວ່າ ເອື້ອຍຢ້ານຈັ່ງຊັ້ນແຫຼະ ຢ້ານແນວດຽວຫັ້ນແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງດອກເອື້ອຍ ແຕ່ວ່າລາຄາທີ່ເອື້ອຍຕັ້ງໄວ້ນີ້ຖືວ່າໂອເຄ ພໍເອົາອີ່ຫຼີ ຄັນຜູ້ເອົາກໍໄດ້ຄຸ້ມຄ່ານະ ມັນມີຄົບທຸກຢ່າງເລີຍ. ແມ່ນ ຫຼຸບທຶນສ່ຳນະ ສຳລັບເຮົາຂາຍຫັ້ນ ແຕ່ວ່າມັນກໍໂອເຄ ໂອເຄ ບໍ່ເປັນຫຍັງ ເພາະວ່າມັນກໍຢູ່ໃນແດ່ຫັ້ນ ແຕ່ວ່າມັນດິນໃຫຍ່ ຄັນແມ່ນວ່າແມ່ນໃຜຊື້ເອົາ ເຂົາເຈົ້າກໍໂຊກດີລະ ເພາະວ່າມັນມີເບິດອະເດ້. ໂດຍ ໂດຍ ມັນມີເບິດ ເບິດ ຫຼັກຮົ້ວກໍຈົນມີ ແລ້ວກໍ ມີ ຫ້ອງນ້ຳຫ້ອງໃນເນາະ ມີແຕ່ວ່າທາສີເອົາ ສາບແລ້ວກໍທາສີເອົາ ແລ້ວກໍແລ້ວ ກໍຈົບຂ່າວຊ່ຳນັ້ນ. ແມ່ນ ແປງຫັ້ນແປງນີ້ແລ້ວກໍແລ້ວ. ຄັນແມ່ນວ່າເຂົາເຈົ້າແບບວ່າຢາກ ອັນ ປູກອ້ອຍ ຫຼືວ່າປູກມັນແມ່ນຫຍັງ ເຂົາເຈົ້າກໍປູກໄດ້ ແລ້ວເຂົາເຈົ້າກໍນອນເຝົ້າຢູ່ຫັ້ນເລີຍກໍໄດ້ອີກ. ແມ່ນແຫຼະ ດິນມັນຄັກເດ້. ເອີ ງາມແດ່ ມັນໃຫຍ່ ເສຍດາຍແຕ່ແບບວ່າ ແຕ່ກະໄປຢູ່ບໍ່ໄດ້ຫັ້ນນະ. ແລ້ວກະພໍ່ກະໄປຢູ່ບໍ່ໄດ້ຫັ້ນນະ. ເວົ້າງ່າຍໆ ມັນບໍ່ຕີເຂົາໄດ໋ ບໍ່ແມ່ນບ້ານເກີດເມືອງນອນເຂົາ ເຂົາລະຢູ່ບໍ່ໄດ້ ກໍຢ່າເຂົາ. ແມ່ນ ອັນນີ້ກໍເຂົ້າໃຈ ກໍວ່າ ຄັນເຂົາຢູ່ບໍ່ໄດ້ ແລ້ວເຮົາກໍໄປຊື້ໃຫ້ບ່ອນໃໝ່ຫັ້ນນະ. ເພາະວ່າຄັນປະໄວ້ກໍບໍ່ມີຄົນຢູ່ເນາະເອື້ອຍ. ປະໄວ້ກໍຈັ່ງຊັ້ນແຫຼະ ມັນກໍຊິຮ້າງຢູ່ຈັ່ງຊັ້ນນະ. ບາດນີ້ເຮົາບໍ່ໄດ້ເອົາເກ້ຍຊື້ແມ່ນບໍ່ ມີຕັ້ງແຕ່ເງິນເຮັດ. ໂດຍ. ຜູ້ເພິ່ນປຸກເຮືອນເພິ່ນກໍເບິດຫຼາຍ ຜູ້ຊື້ດິນກໍຊື້ດິນແມ່ນບໍ່ ມັນກໍຫຼາຍແນວຫັ້ນນະ. ໂດຍ ໂດຍ ຫຼາຍຢ່າງຫຼາຍແນວ ລວມແລ້ວໄດ້ເບິດຫຼາຍເຕີບແລ້ວ ຖ້າຂາຍລາຄານັ້ນກໍຖືວ່າ ເພາະ ຖືວ່າເຂົາເຈົ້າລັກກີ້ແຫຼະ ບໍ່ໄດ້ຊື້ຫັ້ນນະ. ໂດຍ ໂດຍ ເອົາ ໂອເຄເອື້ອຍ ບໍ່ລົບກວນລະ ມີແຕ່ວ່າເຮົາຂໍອະນຸຍາດລົງຄລິບເດີເອື້ອຍເດີ ຄລິບນີ້. ໂອເຄ. ໂດຍ ເອົາ ໂອເຄ ຢູ່ດີມີແຮງເອື້ອຍ ສະບາຍດີ. ໂອເຄ ສະບາຍດີ. ໂດຍ. ເອົາ ພີ່ນ້ອງ ບັດນີ້ເນາະ ກໍຖືວ່າໂອເຄແຫຼະ ເອື້ອຍເພິ່ນໂທ ແບບວ່າເຮົາຢາກໃຫ້ເພິ່ນອະທິບາຍ ແລ້ວກໍເພິ່ນກໍໄດ້ອະທິບາຍສູ່ຟັງ ວ່າບໍ່ຢາກໃຫ້ FC ດຣາມາເຮົາ ເພາະວ່າເຮົາກໍບໍ່ໄດ້ຂ້າມໄດ້ກາຍຊຸມເຂົາອ້າຍຕຽງ ວ່າຊັ້ນຊະເນາະ. ເພິ່ນກໍໄດ້ພົວພັນ ແລ້ວກໍປະສານງານເຂົາ ຊຸມເຂົາອ້າຍຕຽງ ແລ້ວເພິ່ນກໍ ເວົ້າງ່າຍໆ ເພິ່ນບໍ່ຢາກວົນນຳແລ້ວ ແລ້ວກໍເພິ່ນກໍຄາວຽກອີ່ຫຍັງຫຼາຍຢ່າງ ແລ້ວກໍເພິ່ນກໍເລີຍບໍ່ໄດ້ຮັບງານໂຕນີ້ເນາະ. ກໍຢາກໃຫ້ FC ນະເຂົ້າໃຈເບົາອີ່ຫຼີນຳ ໂຕນີ້ກໍໄດ້. ກະເລື່ອງຂາຍເລື່ອງຫຍັງກະເຮົາກໍບໍ່ໄດ້ອົນດອກພີ່ນ້ອງເນາະ ຖ້າເພິ່ນພ້ອມພຸ້ນລະ ຈັ່ງວ່າຈັ່ງໃດກໍໄດ້ ເພາະວ່າທາງເບົາອີ່ຫຼີນີ້ໄດ້ຮັບພາລະກິດ ຫຼືວ່າໜ້າທີ່ໂຕນີ້ນະ ເຮົາກໍຊິເຮັດໃຫ້ດີທີ່ສຸດ ເພາະວ່າແຕ່ລະຢ່າງແຕ່ລະອັນນັ້ນ ເຮົາກໍຕ້ອງໄດ້ປຶກສາຜູ້ໃຫຍ່ເບິດພີ່ນ້ອງ ບໍ່ແມ່ນເຮົາຊິຕັດແບບສິນໃຈໂດຍພະລະການໄດ້ ໃນເມື່ອທຸກຢ່າງຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ໃຈດີເບິດພີ່ນ້ອງເນາະ. ກະນີ້ກະເຮົາກະໄດ້ຮັບຄວາມໄວ້ວາງໃຈຈາກເພິ່ນ ກະຖືວ່າເຮົາກະຕ້ອງເຮັດໃຫ້ດີທີ່ສຸດເນາະພີ່ນ້ອງເນາະ ເຮັດໃຫ້ດີທີ່ສຸດໃນງານຂອງເຮົາ ວ່າຊັ້ນຊະ. ເອົ້າ ໂອເຄພີ່ນ້ອງເດີ ສຳລັບຄລິບນີ້ທາງເບົາອີ່ຫຼີກໍຊິຂໍໂຕລາໄປກ່ອນພີ່ນ້ອງ ໃຫ້ FC ເຂົ້າໃຈເອົານຳຫັ້ນລະພີ່ນ້ອງເນາະ. ຖືວ່າເພິ່ນໄດ້ເວົ້າເບິດສູ່ອັນສູ່ແນວແລ້ວ ຈັ່ງໃດກໍຢູ່ດີມີແຮງ ຊິໄດ້ຂໍໂຕລາໄປກ່ອນພີ່ນ້ອງ ບັດນີ້ສະບາຍດີພີ່ນ້ອງ.